ສະບາຍດີເນາະ, ວັນນີ້ເຮົາກໍຈະມາສອນ ຫຼືວ່າແນະນຳໃນການປ່ຽນຈໍຂອງ Oppo A18 ຫຼືວ່າ A58 A38 ເນາະ, ຕົວນີ້ຈະຖືກັນເນາະ. ເບິ່ງຈົບແລ້ວກະສາມາດເຮັດໄດ້ເນາະ, ໃຜທີ່ວ່າຢາກໄປແປງເອງກະລອງເບິ່ງເນາະ, ພິຈາລະນາເບິ່ງວ່າ ອັນເຮັດຕາມທຸກຂັ້ນຕອນໜ້າຈະໄດ້ເນາະ, ໜ້າຈະເຮັດໄດ້. ກ່ອນອື່ນໝົດນີ້ເຮົາກໍມາເຊັກເບິ່ງວ່າເຄື່ອງມັນເປີດຕິດຢູ່ ແຕ່ວ່າຈໍແຕກນີ້ ເຮົາຕ້ອງຮູ້ຢູ່ວ່າມັນຈໍແຕກ ແລ້ວເຮົາກໍຊື້ຈໍມາເນາະ. ກ່ອນອື່ນໝົດນີ້ເຮົາກໍຈະມາແກະ, ແກະຕົວນີ້ກໍຈະບໍ່ຍາກເນາະ ເພາະວ່າມັນດອກແລ້ວ, ບາງລຸ້ນກໍບໍ່ທັນເອົາອອກນີ້ເນາະ, ກໍຊິແກະຍາກແດ່ ສຳລັບມືໃໝ່ທີ່ວ່າບໍ່ເຄີຍແກະ. ໃນການແກະເຮົາກໍເອົາພິມແບບນີ້ແຫຼະ, ໂຕວ່າເຮົາຕິດພິມແລ້ວຫັ້ນນະ, ແລ້ວກໍມາໃສ່ ສອດເຂົ້າໄປເນາະ, ສອດເຂົ້າໄປແລ້ວກໍນ້ຳຢານີ້, ນ້ຳຢາເປັນແອລກໍຮໍ ແບບແອລກໍຮໍ 100% ຫຼືວ່ານ້ຳຢາຈອນສັນກໍໄດ້ເນາະ, ຢອດໃສ່ໃຫ້ມັນລະລາຍກາວ. ເຮົາບໍ່ຢາກໃຊ້ຄວາມຮ້ອນກໍໄດ້ເນາະ, ກໍຄ່ອຍອັນນີ້ໄປ, ຄ່ອຍແຊະໆໄປ. ເຮົາບໍ່ຕ້ອງເອົາໃຫ້ມັນເຂົ້າຫຼາຍເນາະ, ເຂົ້າໜ້ອຍໜຶ່ງ, ເພາະວ່າບາງລຸ້ນມັນຈະມີສາຍແຜ່ເນາະ, ນີ້ຄືລຸ້ນນີ້ມີສາຍແຜ່ຢູ່. ຄ່ອຍອັນນີ້ອອກ, ຄ່ອຍແຊະໆໄປເນາະ. ຕົວນີ້ສາຍແຜ່ມັນຈະຢູ່ເບື້ອງນີ້ເນາະ, ສາຍແຜ່ສະແກນຈະຢູ່ເບື້ອງນີ້. ເອົາມັນຜືດ ແຕ່ເຮົາບໍ່ຕ້ອງບັງຄັບເນາະ, ມີແຕ່ເອົານ້ຳຢານີ້ໃສ່ ເຫັນບໍ່? ມາຮອດຂັ້ນຕອນນີ້ເຮົາຈະລະວັງແດ່ ເພາະວ່າມັນມີສາຍແຜ່ສະແກນເນາະ ໃນບ່ອນນີ້ ສາຍແຜ່ສະແກນ ເຫັນບໍ່? ຕົວນີ້ນີ້ຂາດແລ້ວເນາະ, ບໍ່ແມ່ນວ່າຂາດຕອນເຮົາເຮັດເນາະ, ມັນຂາດແຕ່ໃດມາ ເຫັນບໍ່? ເພາະວ່າເຄື່ອງເຂົາເຄີຍແກະມາແລ້ວ, ຄັນວ່າຂາດຕອນເຮົາເຮັດມັນຕ້ອງມີຮອຍ. ສະນັ້ນດຽວເຮົາຂໍຄວນລະວັງ ເພາະວ່າເຄື່ອງເຂົາໜ້າຈະເຄີຍແປງມາແລ້ວເນາະ. ຫຼັງຈາກນັ້ນເຮົາກໍຫັນນັອດອອກ. ເອົາເກັບໄວ້. ມັນນັອດອອກແລ້ວ ໂຕມັນທີ່ວ່າມັນຫັນບໍ່ອອກນີ້ ເຮົາກໍໄປຂູດ ແຕ່ວ່າກາວມັນລົງນີ້ເນາະ ມັນຈັ່ງຫັນບໍ່ອອກ ພວກນີ້ ຂູດກາວນີ້ອອກກ່ອນ ຢາກແກ້ໄຂ ຂູດກາວນີ້ອອກກ່ອນ ເພາະວ່າມັນຄາກາວ ເຂົາຕິດກາວໄວ້ ເຂົາຕິດກາວແລ້ວມັນໄປຖືກຂອບມັນ ນັ້ນນະ ຂູດແລ້ວກໍນ້ຳຢາໄດ້ລອງລົງ ເພື່ອໃຫ້ມັນລະລາຍກາວ. ນີ້ ເຫັນບໍ່ ກໍຫັນອອກ. ຄັນກາວມັນໄປຕັນຂອງຮ່ອງຂອງນັອດນີ້ ມັນກະບໍ່ອອກເນາະ ເຫັນບໍ່? ເຮົາຢາໃສ່ນີ້ມັນກະອອກໂລດ. ດຽວເຮົາມາເບິ່ງມັນເບິດທຸກຂ້າງ. ຕົວນີ້ມັນອາດແກະນີ້ອອກ. ໃສ່ໜ້ອຍໜຶ່ງ. ຫຼັງຈາກກໍເຮົາເອົາຊິມອອກເນາະ ຖາດຊິມອອກ. ຈາກນັ້ນເຮົາກໍແກະ ວິທີແກະນີ້ເຮົາເບິ່ງຫາລັອກມັນ ບ່ອນໃດມັນມີຊ່ອງວ່າງເນາະ. ສຳລັບຂ້ອຍນີ້ ຂ້ອຍກໍຊ່ອງວ່າງກໍຄືບ່ອນນີ້ເນາະ ເວລາເຮົາເອົາເລັບນີ້ລົງໄປກໍໄດ້ ເຫັນບໍ່? ຈະງະເອົາມາໂດດ ຕ້ອງມີເລັບເນາະ. ຄັນບໍ່ເອົາເລັບກໍເອົານັ້ນກໍໄດ້ ເອົາພວກເປັນແນວອັນນີ້ກໍໄດ້ ແບບນັ້ນ ແຕ່ວ່າຂ້ອຍບໍ່ຖະໜັດ ກໍໃຊ້ໄດ້ຢູ່ ແຕ່ວ່າບໍ່ຖະໜັດ. ສັງເກດເບິ່ງ ແບັດນີ້ກໍຢາກບວມເດີ. ດຽວເຮົາມາທຳຄວາມສະອາດກ່ອນ. ທຳຄວາມສະອາດກ່ອນເນາະ ຕາມນີ້. ທຸກຄັ້ງທີ່ວ່າຂ້ອຍໄດ້ແປງຈໍແປງເຄື່ອງນີ້ ຂ້ອຍຈະທຳຄວາມສະອາດໃຫ້. ຫຼັງຈາກນັ້ນເຮົາກໍແກະແວ່ນອອກກ່ອນເນາະ. ເຮົາສັງເກດເບິ່ງວ່າຕົວໃດເປັນໄດຈໍ ຕົວນີ້ເນາະ ເປັນຊັອກເກັດຈໍ ແກະອອກ ແລ້ວກໍເອົາຈໍໃໝ່ມາລອງກ່ອນ. ບາດນີ້ ຈະລອງແບບນີ້ກ່ອນກໍໄດ້. ລອຖ້າເຄື່ອງມັນເປີດຕິດກ່ອນເນາະ ເປັນປົກກະຕິ. ຮັລໂຫຼ ວ່າຈັ່ງໃດ? ກໍຈະມາ ຈະເອົາຢາດູແຂ້ວ ຢາດູແຂ້ວກັບຢາສະບົມລູກໃນຫ້ອງນ້ຳຫັ້ນ ມາແດ່ເດີ. ຈ້າ ຂອບໃຈ. ຫຼັງຈາກທີ່ວ່າເຮົາລອງໃສ່ຈໍໃໝ່ເນາະ ກໍມາສຳຜັດເບິ່ງເນາະ ວ່າເຄື່ອງມັນສຳຜັດໄດ້ປົກກະຕິບໍ່. ນະ ເຄື່ອງກໍໄດ້ປົກກະຕິເນາະ ແຕ່ວ່າຕົວນີ້ເຮົາບໍ່ໄດ້ຮູ້ລະຫັດເຂົາ. ແຕ່ປົກກະຕິແລ້ວເຮົາກໍຈະມາປະກອບເນາະ ຫຼືວ່າມາທຳຄວາມສະອາດຂອງອັນນີ້ກ່ອນ. ຈາກນັ້ນແຫຼະ ເຮົາກໍມາແກະແບັດນີ້ອອກ. ທີ່ແກະແບັດກະງ່າຍຢູ່ດອກ ເພາະວ່າເຂົາແກະມາແລ້ວ ກະດຶງນີ້ອອກ. ເຂົາເຄີຍປ່ຽນຈໍມາແລ້ວ. ເອົາຈໍອອກກະມີແຕ່ດັນຕົວນີ້ເອົາ ເອົາມືນີ້ດັນ ດັນເຂົ້າໄປ ໂຍກເຂົ້າໄປ. ເອົາຈໍເຂົາມັນແຕກ. ມາເບິ່ງ ມາສັງເກດເບິ່ງເນາະ ສັງເກດວ່າມັນມີກາວຫຼາຍ ເຫັນບໍ່? ໃນຂອບອີ່ຫຍັງມັນກໍເປື້ອນ ເຮົາກໍຈະມາທຳຄວາມສະອາດກ່ອນ. ການທຳຄວາມສະອາດຂອງຂ້ອຍນີ້ ແຕ່ກ່ອນມັນມີອີກຢູ່ຮ້ານໜຶ່ງຂອງຂ້ອຍ ຕົວແນວໝູນກາວ ມັນບໍ່ມີແນວໝູນກາວ ກະແນະນຳເອົາສະວິດ ເອົາອັນນີ້ນະ ແໜບນີ້. ຂອບມັນກໍຈະງາມ. ຫຼັງຈາກນັ້ນເຮົາກໍລອງເອົາຈໍມັນມາຊຸບໃສ່ເບິ່ງ ວ່າມັນເຂົ້າຮ່ອງມັນດີບໍ່ ແຈບບໍ່. ລົງເນາະ ເຫັນບໍ່? ບໍ່ມີບ່ອນອັນນີ້ ມີແຕ່ບ່ອນທີ່ວ່າມັນແຕກ ຂອບມັນແຕກ ມັນຈະເຫັນ. ແລ້ວກໍບໍ່ເປັນຫຍັງ ເຮົາກໍເອົາກາວອຸດເອົາ. ຫຼັງຈາກນັ້ນເຮົາກໍມາແກະຈໍນີ້ອອກກ່ອນ ແລ້ວກໍລອກຕົວນີ້ອອກເນາະ ແລ້ວກໍມາຕິດຕົວນີ້ກັບຈໍນີ້ ແຜ່ຈໍນີ້ໃຫ້ມັນທ່ຽງເນາະ ຊິດຶງໆ ຕຶງໆ ໜ້ອຍໜຶ່ງໃຫ້ກາວມັນທ່ຽງ. ແບບນີ້ ເພື່ອບໍ່ໃຫ້ສາຍແຜ່ຈໍມັນຕິງ. ຈາກນັ້ນນະ ເຮົາມາກະລົງກາວເນາະ ຂາວຂອງຂ້ອຍກໍຈະເອົາກາວນີ້ກໍໄດ້ ແລ້ວກໍແຖມມາ ສ່ວນຫຼາຍເຮົາຊື້ຈໍຫຼາຍເຂົາກໍແຖມໃຫ້ ໃຊ້ດີຄືກັນ ຈໍກາວແບບນີ້. ໃນການລົງກາວນີ້ ເຮົາກໍສັງເກດເບິ່ງວ່າ ເຫັນບໍ່ ບ່ອນໃດມັນມີ ນີ້ຄືບ່ອນນີ້ນີ້ ມັນມີບ່ອນເຊັນເຊີມັນ ເຮົາກໍບໍ່ໃສ່ກາວເນາະ. ລົງເລີຍເນາະ ນີ້ບາງຄົນກໍ ເຂົາກໍໃສ່ໃນນີ້ ໄປຕາມຂອບນີ້ເນາະ ສ່ວນຂ້ອຍ ຂ້ອຍໃສ່ແບບນີ້ງ່າຍກວ່າ. ເຮົາຈະເວັ້ນໄວ້ເນາະໜ້ອຍໜຶ່ງ. ບໍ່ຕ້ອງໃສ່ຫຼາຍກໍໄດ້. ບາດນີ້ເຮົາຢາກໃຫ້ມັນແໜ້ນແຮງ ເຮົາກໍຕິດນີ້ໄວ້ ຈ້ຳໄວ້ເນາະ ຫົກຈຸດ ນີ້ ຮຽບຮ້ອຍ ບໍ່ຍາກ. ຈາກນັ້ນແລ້ວກໍເຮົາກໍເອົາມາໃສ່ຫຼອດ ນີ້ ປ້ອນສາຍໃສ່ ກຶບ ຮຽບຮ້ອຍ. ຕົວທີ່ວ່າມັນບໍ່ຈ້ຳ ມັນມີຂອບແຕກນີ້ ເຮົາກໍເອົານີ້ໃສ່ຍັບກໍໄດ້ ກາວ ກໍບໍ່ໃຫ້ ມັນເຫັນແສງ ຫຼືວ່າໃຫ້ນ້ຳເຂົ້າເນາະ ກໍບໍ່ໃຫ້ນ້ຳມັນເຂົ້າແດ່ ໃສ່. ຫຼັງຈາກເຮົາໃສ່ແລ້ວ ເຮົາກໍປະກອບເລີຍກໍໄດ້ ບໍ່ຕ້ອງລໍຖ້າ. ຄັນເຮົາໄປລໍຖ້າແບບຄືຕົກອັນນັ້ນຫັ້ນ ເຂົາເຮັດຫັ້ນ ແຕ່ລູກຄ້າເຂົາລໍຖ້າເຫິງ ເຮົາກໍຊິບໍ່ໄດ້ເນາະ. ຈາກນັ້ນນະ ເຮົາກໍ ຫຼັງຈາກທີ່ວ່າເຮົາໃສ່ແລ້ວກໍ ເຮົາເຮັດອັນນີ້ມັນ ອັນນີ້ເນາະ ເຮົາເກັບຝຸ່ນໃນກ້ອງ ໃນກ້ອງມັນມົວເນາະ ນີ້ ເກັບອອກຝຸ່ນ ກໍຊິໃສງາມເນາະ. ຈາກນັ້ນກໍຮັດໄວ້ກ່ອນເນາະ ລືມໄປວ່າ ລືມເກັບກາວໃນນັ້ນ ໃນຂອບ ໃນໂຄ້ງມັນ. ຮັດຊ່ຳນີ້ກໍໄດ້ນະ ບໍ່ຕ້ອງຮັດແຮງ ບໍ່ຕ້ອງຮັດຫຼາຍອີກ. ດຽວກໍລອງເປີດເຄື່ອງເທສເບິ່ງກ່ອນ. ນີ້ ໄດ້ເນາະ. ຫຼັງຈາກນັ້ນນະ ເຮົາກະ ບໍ່ກັນ. ໄດ້ ໄດ້ ມີສີ່ຫ້າໜ່ວຍແບບໂທລະສັບ ຈະໃຫ້ພີ່ນ້ອງແດ່ ເຂົາຂໍ ເຂົາບໍ່ຈື່ດອກ ເຂົາໃຫ້ຫາກັນຫຼາຍ ເຂົາບໍ່ຈື່ເຂົາດອກ ເຂົາເລີຍວ່າບຸນມັນຖືກ ເຖິງແລ້ວເດ້ 4-5,000 ແຕ່ກີ້ນະ ລຸ້ນສ່ຳໃດມັນ ມີກ້ອງຢູ່ ແບບສູງໜ້ອຍເນາະ 4-5,000 10,000 ນີ້ແຫຼະ ແມ່ນ ລຸ້ນບໍ່ແມ່ນແນວນີ້ ແຕ່ກີ້ມັນກະປະມານນັ້ນ ບໍ່ແພງປານໃດ 10,000 ວ່າເຈົ້າ ແພງບໍ່ເກີນ 10,000. ຂອງພໍ່ກໍຊິແມ່ນ 10,000 ນີ້. ເຮົາມາຕໍ່ກັນເນາະ ຢາຂ້າລູກຄ້າ. ຫຼັງຈາກທີ່ວ່າເຮົາທຳຄວາມສະອາດແລ້ວເບິດນີ້ ເຮົາກະຈະມາປະກອບເຂົ້າແລ້ວບັດນີ້ ເຫັນບໍ່? ມັນກະຈະນີ້ງາມຂຶ້ນ ງ່າຍຊະ ເວລາຕິດກອກຕິດກາວນີ້ມັນກະຈະແໜ້ນ ແລ້ວກະບໍ່ຫຼຸດອີກ ບໍ່ຫຼຸດງ່າຍ ວ່າງ່າຍຊະ ກະມີໂອກາດຫຼຸດຢູ່ ແຕ່ວ່າກະຍາກ. ຫຼັງຈາກນັ້ນເຮົາກະມາເອົາໂຄງມັນເຂົ້າເນາະ ໂຄງມັນເຂົ້າ ແລ້ວເຮົາກະຊຸບເຂົ້າໂລດ ແລ້ວຄ່ອຍບີບເນາະ. ເວລາບີບຫັ້ນ ເຮົາຈະບີບອັນນີ້ເຂົ້າ ເຮົາຈະບໍ່ບີບທັງຈໍ ຈະໃຫ້ຈໍແຕກ. ຂາໄປ ຂານັອດບໍ່? ໂອ້ ນັອດມັນຕິດຢູ່ນີ້ ເພາະວ່າມັນລົງ. ເອົາເຂົ້ານຳກໍສັງເກດເບິ່ງນຳເນາະ ແລ້ວມັນເປີດເຄື່ອງໄວ້ກໍສັງເກດເບິ່ງວ່າມີບັນຫາບໍ່. ຈາກນັ້ນນະ ກໍຫັນນັອດໃສ່ເນາະ. ນີ້ກໍບໍ່ຄົບດອກ ເພິ່ນໃຫ້ມາບໍ່ຄົບ ວ່າຊ່າງເກົ່າເພິ່ນໜ້າຈະຫຼົງຈະລືມ ວ່າເພິ່ນໃສ່ບໍ່ຄົບ. ເຮົາກໍຫັນໃສ່ແຕ່ທີ່ບ່ອນມັນແບບຈຳເປັນຫັ້ນນະ ກໍຄື ເອົ້າ ກໍຄືເປັນບ່ອນລຳໂພງຈັ່ງຊີ້ ຕ້ອງໄດ້ຫັນ ເພາະວ່າບໍ່ໃຫ້ສຽງລຳໂພງມັນຍົວ. ຕົວນີ້ຈະເປັນນັອດນ້ອຍເນາະ ທີ່ມັນບໍ່ມີມາ. ຫຼັງຈາກນັ້ນກໍເອົາຕົວນີ້ມາໃສ່ຂຶ້ນ ເຫັນບໍ່ ເຮົາກໍເປົາສາຍໄປງາມ. ຫຼັງຈາກນັ້ນເຮົາກໍມາຕິດຝາຫຼັງ ຝາຫຼັງໃນການຕິດນີ້ເຮົາກໍຈະເອົາກາວໃສເນາະ ນີ້ມັນກາວໃສ ນີ້ກາວໃສຈະເປັນແບບນີ້ເນາະ ກາວຕິດຝາຫຼັງ ແຕ່ວ່າຕິດຈໍກໍໄດ້ຢູ່ ເອົາລົງໄປໂລດ. ມັນຢາກດັນຂຶ້ນເນາະ ຍ້ອນຫຍັງມັນຢາກດັນຂຶ້ນນີ້ ຍ້ອນວ່າແວັດນີ້ມັນຢາກໄຄ ແວັດນີ້ມັນຢາກໄຄ. ຢາງໃຫ້ດີເນາະ ເພື່ອວ່າໃຫ້ກາວມັນແໜ້ນ. ຈາກນັ້ນແລ້ວເຮົາກໍມາເຊັດຄາບກາວອອກໃຫ້ມັນເບິດເນາະ ເພື່ອໃຫ້ງ່າມມັນນຽນໆ ແຕ່ວ່າໂອເຄນະ ບໍ່ມີຄາບກາວ. ແຕ່ນີ້ນີ້ມັນຈະບໍ່ໂອເຄປານໃດ ເພາະວ່າແບັດມັນດັນ. ກໍຖືວ່າຈົບງານເນາະ ກໍຖືວ່າຈົບງານ. ຜູ້ທີ່ບໍ່ມີຄວາມຮູ້ ຫຼືວ່າບໍ່ມີປະສົບການ ເບິ່ງຕາມຄລິບນີ້ກໍໜ້າຈະເຮັດໄດ້ເນາະ ເຮັດໄດ້ ບອກເລີຍວ່າເຮັດໄດ້. ຂໍຂອບໃຈເນາະ ກົດໄລກົດແຊໃຫ້ແດ່ ເພື່ອວ່າເຮົາມີກຳລັງໃຈໃນການທີ່ວ່າມາເຮັດຕໍ່ໄປຫັ້ນນະ. ຄັນມີຍອດໄລຍອດແຊຫຼາຍ ເຮົາກໍຢາກມາເຮັດໃຫ້ເບິ່ງ ກໍເປັນແນວທາງ ບໍ່ໄດ້ໜ້ອຍກໍໄດ້ຫຼາຍ ບໍ່ໄດ້ຫຼາຍກໍໄດ້ໜ້ອຍເນາະ. ຂໍຂອບໃຈ.